ປັນຂ່າວທີ່ເຮົາຕ້ອງຊຸບຊິບ ຕ້ອງເອົາຈັບເອົາມາເວົ້າ ແບບວ່າເປັນຫຍັງທີ່ແບບວ່າຄັນ ຄັນ ຄັນປາກ ເປັນປາກເປື່ອຍຫວາ ປາກເປື່ອຍລົງເລັບຫວາ ຄືຄັນເນາະ. ເນື່ອງຈາກວ່າອົມຂະໜົມຫຼາຍ. ໂອ້ ຂ່າວນີ້ເປັນຂ່າວແບບຄ້າຍໆແບບວ່າກິນເກົາເຫຼົາ ເກົາເຫຼົາ ກິນແຫຼ ກິນຕຳ ກິນຕຳບັກຫຸ່ງ ກິນສົ້ມ ກິນໝົກໝຳໝົກ. ພໍແລ້ວ ພໍແລ້ວ ພໍແລ້ວ. ສຳລັບຕອນນີ້ເນາະ ກໍຄືລູກນ້ຳເບິດສັນຍາກັບໄອ້ຕ້າ ເອແພັກ ເນາະ ເປັນຈັ່ງໃດ ເຮົາບໍ່ຮູ້ວ່າວົງໃນເປັນຈັ່ງໃດ ຍ້ອນເປັນຫຍັງລູກນ້ຳຄືບໍ່ຕໍ່ສັນຍາ? ປົກກະຕິແລ້ວນະ ຄົນເຮົາເນາະ ເວລາຈະເປັນນັກຮ້ອງນັກຫຍັງກໍຢ່າ ເວລາເຮົາເບິດສັນຍາ ເຮົາຈະຕ້ອງມີການຕໍ່ສັນຍາກັນໄປເລື້ອຍໆ ເຮັດວຽກຮ່ວມກັນໄປເລື້ອຍໆ ຈົນກວ່າເຮົາຈະ ຖ້າວ່າເຮົາມີຄວາມພໍໃຈ ເຮົາກໍອາດຈະຕໍ່ສັນຍາ ຫຼືເນາະ ບາງຄົນເນາະ ບາງແງ່ຄິດກະຄິດໄປອີກຢ່າງໜຶ່ງກໍຄື ບາງທີລູກນ້ຳເອງກໍຢາກຈະມີອິດສະຫຼະ ຢາກໄປຫາປະສົບການໃໝ່ໆ ຢາກຈະ ຢາກແຍກໂຕໄປດັງຄົນດຽວຈັ່ງຊີ້. ໂອ້ຍ ອັນນີ້ກໍບໍ່ແມ່ນ ອັນນີ້ກໍບໍ່ຮູ້ເນາະ ອັນນີ້ກໍບໍ່ຮູ້ ແຕ່ວ່າອາດຈະມີຫຼາຍໆເຫດຜົນຂອງເພິ່ນທີ່ອາດຈະບໍ່ໄດ້ຕໍ່ສັນຍາກໍມີ. ແມ່ນບໍ່? ແຕ່ວ່າໄອ້ຕ້າ ເອແພັກນີ້ ປັ້ນໃຜກັນເລີດ ປັ້ນໃຜກັນດັງ. ໄດ້ຂ່າວວ່າ ນະປັດຈຸບັນນີ້ນີ້ກຳລັງມີການເອີ້ນໄດ້ວ່າປັ້ນ ທັງປັ້ນແດ່ ແລ້ວກໍທັງຍູ້ແດ່. ທັງຍູ້ທັງຊຸກທັງ ສາວ ອັນຫຍັງເກາະ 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 ຄຣິສຕີນາ. ສາວຄຣິສຕີນາ ລາຊະສີມາ. ແມ່ນແລ້ວ ອັນນີ້ກໍແມ່ນເນາະ ມິສລາວປີ 2012 ນັ້ນເອງເນາະ. ແມ່ນແລ້ວ ອັນນີ້ກໍດີກີນາງສາວລາວ ຄືກັນ ແຕ່ບໍ່ຮູ້ວ່າກະແສຕອບຮັບ ເຮົາກໍຍັງບໍ່ຮູ້ເທື່ອເນາະ ແຕ່ວ່າ ຊິເທົ່າກັນບໍ່? ແຕ່ວ່າໄດ້ຍິນຂ່າວແວ່ວໆວ່າ ໄອ້ຕ້ານີ້ເພິ່ນຈະປັ້ນຄຣິສຕີນານີ້ມາແທນລູກນ້ຳນີ້ ອັນນີ້ແມ່ນແທ້ບໍ່? ເຮົາກໍບໍ່ຮູ້ ແຕ່ອັນນີ້ເຮົາຂ່າວແວ່ວໆມາ ຄັນປາກ ຢາກຈະມາເລົ່າສູ່ຟັງເນາະ. ຫຼາຍຄົນຄິດຈັ່ງໃດກະລອງສົ່ງມາເບິ່ງກໍໄດ້. ແມ່ນແລ້ວ ໂອລີ ຄັນນ້ອງເປັນນາງສາວລາວ ແລ້ວເອື້ອຍເປັນຄົນດັງ ດັນນ້ອງນີ້ນະ ຖ້ານ້ອງບໍ່ຕໍ່ສັນຍານີ້ ນ້ອງມີເຫດຜົນຫຍັງຈຶ່ງບໍ່ຕໍ່? ເອົ້າ ແລ້ວຄັນສົມມຸດເຮົາເຮັດວຽກແບບ ມັນບໍ່ຄັກໃຈ ແລ້ວມັນມີແນວແບບ ອຸ້ຍ ບໍ່ແມ່ນລະ ເຈົ້າບໍ່ແມ່ນລະ ເຈົ້າ ຂ້ອຍບໍ່ມັກ ເອື້ອຍເຮັດຫຍັງຜິດ? ແລ້ວເຮົາຊິໄປຢາກຢູ່ເຮັດຫຍັງ? ເອື້ອຍດັນນ້ອງໄດ໋. ບໍ່ ແຕ່ວ່າຂ້ອຍບໍ່ມັກເຈົ້າ ເຈົ້າເຮັດໃຫ້ຂ້ອຍແບບບໍ່ໂອເຄ ຂ້ອຍກໍຕ້ອງໄປ ແມ່ນບໍ່ລະ? ແມ່ນບໍ່? ອັນນີ້ເຮົາກໍບໍ່ຮູ້ເນາະວ່າເຂົາເຈົ້າຈະມີເລື່ອງລາວອີ່ຫຍັງກັນບໍ່ something jingle bell ບໍ່? ແຕ່ວ່າອັນນີ້ເຮົາກໍບໍ່ຮູ້ເນາະ ແຕ່ວ່າເຫັນນະປັດຈຸບັນເພິ່ນກໍຍັງຮັກກັນດີ. ຫຼືວ່າໄອ້ຕ້າຢາກຈະປ່ຽນຄົນ ດັນ. ຢາກ ແຕ່ວ່າປ່ຽນໜ້າໃໝ່ເລື້ອຍໆບໍ່ ຫຼືຈັ່ງໃດກໍບໍ່ ກໍເວົ້າບໍ່ໄດ້ເນາະ ເພາະວ່າໄອ້ຕ້ານີ້ປັ້ນໃຜກໍດັງເນາະ. ເຮົາບອກວ່າປັ້ນເຮົາສອງຄົນແດ່. ແນະນຳໄອ້ຕ້າສາມາດປັ້ນພວກເຮົາສອງຄົນໄດ້ເນາະ ເຮັດໄດ້ເບິດທຸກຢ່າງເລີຍ ບໍ່ວ່າຈະເປັນກວາດເຮືອນ ຖູ ໂອ້ຍ ບໍ່ແມ່ນ. ເອົາ ບໍ່ແມ່ນຫວາ? ລາວວ່າຢັນຈັ່ງໃດສອງຄົນກໍບໍ່ໄປຄືເກົ່າເນາະ ເພາະວ່າສອງຄົນນີ້ມັກຖືກດ່າແຮງ. ແມ່ນແລ້ວ. ຖືວ່າຫຼາຍໆຄົນທີ່ມີຄວາມຄິດເຫັນຈັ່ງໃດ ມີຄວາມຄິດຕ່າງບໍ່ວ່າເປັນຍ້ອນຫຍັງຈຶ່ງບໍ່ຕໍ່ສັນຍາ? ບໍ່ເຂົ້າກັນແລ້ວບໍ່? ໃຜທີ່ວ່າຮູ້ນະ ສາມາດຄອມເມັນບອກພວກເຮົາໄດ້. ຄອມເມັນພວກເຮົາບອກໄດ້ ພວກເຮົາຊິລະ ແບບວ່າກະຈາຍຂ່າວອີກ ເນາະ ພວກເຮົາຮູ້ ສາມໂລກກໍຍັງຮູ້.